ບໍ່ເຖິງທຸກຄົນ. ຕອນນີ້ກໍເລີຍວ່າເຮົາຊິລົງໄປໃນລຳທານ ໃນນ້ຳຫ້ວຍແທນເນາະ. ຈັກຄ່ຳມັນກໍຊິອອກມາຫາກິນເລີຍ. ຕອນນີ້ກໍຄ່ອນຂ້າງດຶກແລ້ວ ມັນກໍຊິເຂົ້ານອນ. ໂຕນີ້ ນີ້ຄືເຫັດລິນຈືເດີທຸກຄົນເດີ ເປັນສະໝຸນໄພຊັ້ນດີເລີຍ. ຄົນຈີນ ຄົນຫວຽດນາມກໍຮັບຊື້ເນາະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາກໍຢູ່ປ່າເດີທຸກຄົນເດີ ປ່າ ປ່າເນາະ. ບັນຍາກາດ ໂອ້ໂຫ ໄດ້ຍິນສຽງຜົນລະໄມ້ຕົກນະ ຕຶກຕັກ ຕຶກຕັກ ໜ້າຈະແມ່ນພວກອັນນັ້ນ ໂຕບາງ ກະລອກບິນແມ່ນຫຍັງນະ ໂຕອີເຫັນແມ່ນຫຍັງກິນ ແຕ່ວ່າມັນສູງໂພດບໍ່ເຫັນ. ພຸ້ນ ມັນສູງເກີນ. ບໍ່ເຖິງທຸກຄົນ. ຕອນນີ້ກໍເລີຍວ່າເຮົາຊິລົງໄປໃນລຳທານ ໃນນ້ຳຫ້ວຍແທນເນາະ ເພື່ອວ່າຊິໄດ້ປູຊິໄດ້ປາໄປນຳຫັ້ນນະ. ເລາະຕາມນ້ຳຫ້ວຍມັນຊິເຫັນສັດປ່າມັນຫຍັງລົງມາຫຼາຍຢູ່. ໂອ້ ປີນີ້ໝາກໄຟ ປີນີ້ໝາກໄຟເປັນໝາກຫຼາຍ ເປັນດອກຫຼາຍເດີ ເບິ່ງແມ. ແປວ່າຄົນບູຮານກໍເຊື່ອວ່າປີໃດມີແບບວ່າຜົນລະໄມ້ປ່າມັນຫຍັງເປັນດອກດົກໆຫັ້ນນະ ແປວ່າປີນັ້ນຊິມີພາຍຸຝົນໜັກເນາະ. ນີ້ຄືໝາກໄຟເດີທຸກຄົນເດີ ດອກມັນຍັງບໍ່ເປັນໝາກເທື່ອ. ໂອເຄທຸກຄົນ ເຮົາຊິໄປກ່ອນ. ໄດ້ຍິນສຽງໝາກໄມ້ຫຼົ່ນຢູ່ ແຕ່ວ່າບໍ່ຮູ້ວ່າມັນກິນຢູ່ບ່ອນໃດ ມັນສູງໂພດ ຄ່ອນຂ້າງສູງແຮງ ສຸດຫູສຸດຕາ. ນີ້ທຸກຄົນເອີຍ ການຫາຢູ່ຫາກິນຍາມນີ້ນີ້ຄັກເນາະ ບັນຍາກາດໂຄດດີເລີຍ. ຫຼາຍຄົນຊິຢ້ານເນາະ ເວລາເຂົ້າປ່າເລາະພູເລາະປ່າຄົນດຽວ ຄືບໍ່ຢ້ານບໍນະ ມັນຊິນເຄີຍແລ້ວເນາະ. ເຮົາມັນຄຸ້ນເຄີຍກັບແບບວ່າ ແບບນີ້ມາຕະຫຼອດຫັ້ນນະ ກໍເລີຍວ່າບໍ່ຮູ້ສຶກຢ້ານອີ່ຫຍັງເນາະ ເວລາຢູ່ພູຢູ່ປ່າ ສະບາຍໆ. ທຸກຄົນເຫັນຫຍັງບໍ່? ນີ້ຄືເຫັດລິນຈືເດີທຸກຄົນເດີ ເປັນສະໝຸນໄພຊັ້ນດີເລີຍ. ຄົນຈີນ ຄົນຫວຽດນາມກໍຮັບຊື້ເນາະ. ໂຕນີ້ຄືເຫັດລິນຈືດຳເດີ ເຫັນບໍ່? ນີ້ ໄປເຮັດຢາ ຕົ້ມກິນ ສະໝຸນໄພຊັ້ນດີເລີຍ. ດຽວຂາກັບຂ້ອຍເອົາມາ ຂາກັບຂ້ອຍເອົາໄປນະ ເພາະວ່າຊິກັບມາທາງນີ້ຄືເກົ່າ. ປາຊິວ. ນີ້ຫາກິນ ບໍ່ໄດ້ຫຍັງກໍໄດ້ປູໄດ້ປາກັບໄປ. ປາຊິວນ້ອຍ ປາຊິວນ້ອຍ. ຄືວ່າ ເບິ່ງວ່າຕົ້ນໄມ້ ຕົ້ນໄມ້ໂຄດໃຫຍ່. ໂອ້ ເປັນແບບວ່າມັນລົ້ມເອງຕາມທຳມະຊາດເດີພີ່. ເບິ່ງເວີຍ ຕໍມັນ ບໍ່ແມ່ນລົ້ມເອງນະ ໜ້າຈະແມ່ນຊາວບ້ານເຂົາປ້ຳນະນີ້ນະ. ນີ້ ແມ່ນລະ ແມ່ນລະນີ້. ແລ້ວວ່າຂ້ອຍ ສິ່ງທີ່ຂ້ອຍແປກໃຈທີ່ສຸດກໍຄື ຕົ້ນໄມ້ລັກສະນະແບບນີ້ມັນລົ້ມມາໄດ້ປະມານ ຢ່າງນ້ອຍໆກໍປະມານ 20-30 ປີແລ້ວ ແຕ່ວ່າຍັງເນື້ອຂອງມັນແດງໆຢູ່ນະ. ອັນນີ້ບໍ່ຮູ້ວ່າຕົ້ນໄມ້ໃດ ບໍ່ແນ່ໃຈວ່າເຂົາເອີ້ນຕົ້ນໄມ້ຫຍັງນະ. ເນື້ອມັນຍັງດີໆໄວ້ນະ ແຂງໆເນາະ. ບໍ່ຮູ້ວ່າເຂົາເອີ້ນຕົ້ນໄມ້ຫຍັງ. ມີພວກມອດຫຍັງຂຶ້ນເຕັມ ແລ້ວກໍພວກອັນພືດເນາະ ມີຫຼາຍໆຕົ້ນ ມີອັນກ້ວຍໄມ້ເກີດຂຶ້ນເນາະ ຄືວ່າກ້ວຍໄມ້ ອັນນີ້ບໍ່ແມ່ນ ມີກ້ວຍໄມ້ເກີດຂຶ້ນຫຼາຍໆນະ ຮູ້ສຶກວ່າຫຼົງຫຼາຍກັບມັນເລີຍ ກ້ວຍໄມ້ງາມ ສີດອກ ເວລາເປັນດອກມັນເນາະ ສີສັນຂອງມັນຄ່ອນຂ້າງງົດງາມເລີຍພີ່ນ້ອງເອີຍ. ໂອ້ ນີ້ອະລັງການງານສ້າງ ເຂົາກໍປ້ຳຖິ້ມແລ້ວກໍບໍ່ໄດ້ເຮັດຫຍັງນະນີ້ ບໍ່ຮູ້ວ່າເຂົາປ້ຳເພື່ອຫຍັງ. ໂຄດໃຫຍ່ ໂອ້ຍ ພຸ້ນອີກຕົ້ນໜຶ່ງ ອະໂຫຼ ເຂດນີ້ຮູ້ສຶກວ່າບໍ່ຄ່ອຍມີປູປານໃດ ເນື່ອງຈາກວ່າຊາວບ້ານເຂົາເນາະ ຊາວບ້ານເຂົາຫາດ້ວຍວິທີ ຄືເຂົາຕັດເອົາບັ້ງໄມ້ໄຜ່ ແລ້ວກໍເອົາຂີ້ເຫຼົ້າໃສ່ໃນ ແລ້ວກໍໃຫ້ປູມາກິນຫັ້ນນະ. ເວລາມັນໄດ້ກິນ ປູມັນຈະເຂົ້າໝົດເນາະ ກໍບໍ່ຄ່ອຍມີປານໃດເຂດນີ້. ຂີ້ເຫຼົ້າກໍຄືເຂົ້າເປືອກນັ້ນແຫຼະ ເຂົ້າເປືອກທີ່ເຫຼົ້າເນາະ ເຂົາໄປຕົ້ມເຫຼົ້າໝົດແລ້ວຫັ້ນນະ ມາໃສ່ບັ້ງໄມ້ໄຜ່ ແລ້ວມາວາງໄວ້ເປັນຈຸດເປັນຈຸດ ປູເຂົ້າໝົດເລີຍ. ບັນຍາກາດກາງຄືນກໍຊິປະມານນີ້ເນາະ ງຽບ ແລ້ວກໍໄດ້ຍິນແຕ່ສຽງຈິ້ງຫຼີດ ສຽງນົກສຽງໜູ ວັງເວງ ເຄງຂວາງ. ໂອ້ຍ ລືມ ກາງຄືນເຮົາບໍ່ຜິວປາກເດີ ຄົນຢ່າລືມ ເວລາເຂົ້າປ່າເຮົາບໍ່ຜິວປາກ. ໂຕນີ້ໂຄດແຮງເລີຍເດ້ ເວລາຮ້ອງຢູ່ປ່າເນາະ. ເວລາເຂົ້າພູເຂົ້າປ່າ ສິ່ງທີ່ຕື່ນເຕັ້ນທີ່ສຸດກໍຄື ເວລາເຮົາເດີນໄປຂ້າງໜ້າ ເຮົາບໍ່ຮູ້ວ່າເຮົາຊິໄດ້ເຈີເປັນຫຍັງຫັ້ນນະ ກາງຄືນເນາະ ມັນທ້າທາຍດີ ແລ້ວກໍຕື່ນເຕັ້ນ ກໍເລີຍວ່າມັກເນາະ ເຮົາບໍ່ຮູ້ວ່າຂ້າງໜ້າເຮົານີ້ມັນຊິມີແມ່ນຫຍັງ ຊິໄດ້ເຈີກັບໂຕຫຍັງ ສັດຫຍັງຫັ້ນນະ ກໍເລີຍວ່າມັນຕື່ນເຕັ້ນ ເວລາເດີນປ່າຕື່ນເຕັ້ນແຮງ ເລົ້າໃຈດີ ບັນຍາກາດກໍໂຄດໄດ້ ຄືມື້ນີ້ບໍ່ຄ່ອຍມີແມ່ນຫຍັງ ບໍ່ຄ່ອຍເຈີແມ່ນຫຍັງເລີຍ ກໍເລີຍວ່າບໍ່ໄດ້ຖ່າຍແມ່ນຫຍັງໃຫ້ FC ໄດ້ເບິ່ງ ມີແຕ່ຖ່າຍບັນຍາກາດການເດີນປ່າແບບນີ້ ໂອ້ຍ ໂອ້ຍ ຢ່າງນ້ອຍໆກໍເດີນມື້ໜຶ່ງປະມານ 7-8 ກິໂລເດີ ຕອນຄ່ຳເຮົາມາແບບນີ້ນະ. ເພາະວ່າມາກາງຄືນນີ້ ເຮົາຊິເຂົ້າປ່າເລີຍນີ້ ເຮົາຢ້ານຫຼົງນະ ກາງຄືນນີ້ຫຼຽວໄປທາງໃດກໍຄືກັນໝົດ ກໍເລີຍວ່າເດີນຕາມສາຍນ້ຳມັນຊິບໍ່ຫຼົງ. ປູຫີນທຸກຄົນ ປູຫີນ ນີ້ ມັນຊິອອກຫາກິນຊ່ວງຫົວຄ່ຳເນາະ ຫຼັງຈາກຄ່ຳມັນກໍຊິອອກມາຫາກິນເລີຍ ຕອນນີ້ກໍຄ່ອນຂ້າງດຶກແລ້ວ ມັນກໍຊິເຂົ້ານອນ. ໂຕນີ້ຄ່ອນຂ້າງແຊບ ມັນຈະຢູ່ຕາມບ່ອນທີ່ມີປ່າແກ່ໆ ນ້ຳສະອາດເນາະ ພວກປູຫີນກັບປາພັນ ບ່ອນໃດມີສານເຄມີ ມັນຊິໜີ ມັນຊິຕາຍໝົດ. ແມງຜີເສື້ອນອນ. ມື້ນີ້ບໍ່ຄ່ອຍເຫັນສັດອອກມາຫາກິນເທົ່າໃດເນາະ. ອາດເປັນຍ້ອນສະພາບອາກາດ ບາງມື້ມັນກໍເປັນນຳສະພາບອາກາດເດີທຸກຄົນເດີ. ມື້ໃດທ້ອງຟ້າແຈ່ມໃສ ມີເດືອນດາວເຫັນ ມັນກໍບໍ່ອອກມາຫາກິນ. ວ່າມື້ໃດຟ້າຄຶ້ມຝົນຕົກ ມັນກໍບໍ່ອອກຫາກິນອີກ. ມັນເລືອກວັນເລືອກມື້ເດ້. ໂອ້ ຕົ້ນອັນນີ້ໜ້າເປັນຕົ້ນໝາກພະເຈົ້າຫ້າອົງ. ຕອນນີ້ເຮົາຈະຫາທາງກັບບ້ານທຸກຄົນ. ຢ່າງທີ່ບອກໄປເນາະ ວັນນີ້ເຮົາບໍ່ຄ່ອຍໄດ້ເຈີສັດເທົ່າໃດ ມັນບໍ່ຄ່ອຍອອກມາຫາກິນ ເປັນນຳສະພາບອາກາດບໍ່ຈັກ. ຕອນນີ້ເຮົາຕ້ອງຫາທາງກັບບ້ານໃຫ້ເຈີກ່ອນ. ຕອນຂຶ້ນມາບົນພູຂາວແລ້ວທຸກຄົນ ມີແຕ່ຫາທາງກັບບ້ານ. ນີ້ແຫຼະທຸກຄົນ ບາງມື້ເຮົາໄປເລາະປ່າ ມື້ໄດ້ກໍໄດ້ເນາະອາຫານ ມື້ບໍ່ໄດ້ກໍບໍ່ໄດ້ ປະມານນີ້ແຫຼະ. ໂອ້ ໜ້ານີ້ຄ່ອນຂ້າງແຫ້ງແລ້ງເດີທຸກຄົນເດີ. ເວລາເຂົ້າພູເຂົ້າປ່ານີ້ ເລື່ອງຟືນເລື່ອງໄຟເນາະ ອັນຕະລາຍ ຕ້ອງລະວັງໜ້ອຍໜຶ່ງ. ມັນຕຶບ ມັນຕຶບ ຫາທາງຍາກ. ແມ່ນ. ຕອນນີ້ເຮົາອອກມາເສັ້ນທາງແລ້ວທຸກຄົນເອີຍ. ເດີນທາງກວ່າ 2 ຊົ່ວໂມງເນາະ ກ່ອນຊິອອກມາເສັ້ນທາງໄດ້. ນີ້ແຫຼະການຫາຢູ່ຫາກິນເນາະ. ຕອນນີ້ປະມານຕີ 1 ແລ້ວເດ້ທຸກຄົນ 1 ໂມງ 1 ໂມງກາງຄືນແລ້ວເນາະ. ໂອ້ ໄຄຕົວໄຄຄິງ ຕ້ອງກັບບ້ານ ເພາະວ່າດຽວວ່າກັບບ້ານນີ້ ເວລາເຮົາເລາະປ່ານະ ມັນບໍ່ມີສັນຍານເນາະ. ແລ້ວທາງຄົນທາງບ້ານກໍຊິແບບວ່າຊິຄິດລະເປັນຫ່ວງຫັ້ນນະ. ຖ້າວ່າມາເປັນຄູ່ມາສອງຄົນນີ້ກໍບໍ່ເປັນຫຍັງ ແຕ່ວ່າອັນນີ້ເຮົາມາຄົນດຽວເນາະ ທາງບ້ານຄ່ອນຂ້າງເປັນຫ່ວງ ກໍເລີຍວ່າຕ້ອງໄດ້ກັບໄປໄວໜ້ອຍໜຶ່ງເນາະ ໃຫ້ມາຮອດຢູ່ບ້ານປະມານ 3 ໂມງຕອນເຊົ້າ. ໂອເຄທຸກຄົນ ໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ ເມື່ອຍແຮງ. ນ້ຳກໍລືມເອົາມາ.